ກອງປະຊຸມເຜີຍແຜ່ກົດໝາຍວ່າດ້ວຍສານທະຫານສະບັບປັບປຸງປີ 2023 ໄດ້ຈັດຂຶ້ນໃນວັນທີ 28 ເດືອນມັງກອນ 2026 ຢູ່ກອງບັນຊາການທະຫານແຂວງອຸດົມໄຊ ໂດຍການເປັນປະທານຂອງສະຫາຍພັນເອກ ວັນ ສີເຟືອງ ຮັກສາການປະທານສານທະຫານຂັ້ນສູງ, ມີສະຫາຍພັນເອກ ບຸນທອງ ໄຊຍະແສງ ຄະນະປະຈຳພັກກອງບັນຊາການ, ຫົວໜ້າຫ້ອງພະລາທິການກອງບັນຊາການທະຫານແຂວງອຸດົມໄຊ, ມີຄະນະພັກຄະນະບັນຊາກອງບັນຊາການ, ຄະນະພັກຄະນະບັນຊາອົງການຫ້າຫ້ອງ, ໂຮງຮຽນ, ໂຮງໝໍ, ພະແນກການທີ່ກ່ຽວຂ້ອງ, ກົມກອງເອກະລາດອ້ອມຂ້າງ, ຕະຫຼອດຮອດພະນັກງານຫຼັກແຫຼ່ງເຂົ້າຮ່ວມ. ສະຫາຍພັນຕີ ໄພທອງ ບຸບພາວັນ ວິຊາການສານທະຫານຂັ້ນສູງ ໄດ້ຂຶ້ນເຜີຍແຜ່ກົດໝາຍວ່າດ້ວຍສານທະຫານສະບັບປັບປຸງປີ 2023 ເຊິ່ງປະກອບມີ 10 ພາກ 5 ໝວດ 71 ມາດຕາ, ເຊິ່ງກົດໝາຍສະບັບດັ່ງກ່າວໄດ້ກຳນົດເອົາຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຈັດຕັ້ງການເຄື່ອນໄຫວ ແລະ ການຕິດຕາມກວດກາວຽກງານສານທະຫານ ເພື່ອຮັບປະກັນໃນການປະຕິບັດໜ້າທີ່ຂອງສານທະຫານໃຫ້ມີປະສິດທິພາບ, ປະສິດທິຜົນ ແລະ ເຮັດໃຫ້ການພິຈາລະນາຕັດສິນພິພາກສາຄະດີອາຍາມີຄວາມວ່ອງໄວ, ໂປ່ງໃສ, ພາວະວິໄສ, ຖືກຕ້ອງ, ຍຸຕິທຳຂອງນາຍ ແລະ ພົນທະຫານ, ກຳມະກອນ, ພະລາກອນ ແລະ ກຳລັງສຳຮອງ ໃນເວລາປະຕິບັດໜ້າທີ່ປ້ອງກັນຊາດ, ເຮັດໃຫ້ກອງທັບມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ. ທັງນີ້ກໍເພື່ອເຮັດໃຫ້ນາຍ ແລະ ພົນທະຫານໃນທົ່ວກອງບັນຊາການທະຫານແຂວງອຸດົມໄຊ ກຳແໜ້ນເຊື່ອມຊຶມຮັບຮູ້ ແລະ ເຂົ້າໃຈແຈ້ງຕໍ່ກົດໝາຍວ່າດ້ວຍສານທະຫານ ແລະ ນະໂຍບາຍຕ່າງໆ, ມີສະຕິປະຕິບັດກົດໝາຍຢ່າງເຂັ້ມງວດ. ໂອກາດນີ້ ສະຫາຍພັນເອກ ວັນ ສີເຟືອງ ກໍໄດ້ເນັ້ນໜັກໃຫ້ຄະນະພັກຄະນະບັນຊາ ຕະຫຼອດຮອດພະນັກງານນັກຮົບ ກຳແໜ້ນເນື້ອໃນກົດໝາຍດັ່ງກ່າວຢ່າງເລິກເຊິ່ງ ເພື່ອນຳໄປຈັດຕັ້ງຜັນຂະຫຍາຍເຂົ້າສູ່ຊີວິດຕົວຈິງ ແລະ ໃຫ້ສອດຄ່ອງກັບວຽກງານວິຊາສະເພາະທີ່ຕົນຮັບຜິດຊອບ, ເຮັດໃຫ້ກົມກອງມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍ, ມີຄວາມໜັກແໜ້ນເຂັ້ມແຂງທາງດ້ານກົດໝາຍ ແລະ ມີແບບແຜນທັນສະໄໝ. ໂອກາດດັ່ງກ່າວ ຍັງໄດ້ມອບປຶ້ມວ່າດ້ວຍສານທະຫານສະບັບປັບປຸງປີ 2023 ໃຫ້ກອງບັນຊາການທະຫານແຂວງອຸດົມໄຊຕື່ມອີກ.